ໃຈແທ້ພີ່ນ້ອງເນາະ ມື້ນີ້. ເປັນຫຍັງອີ່ນາ ນ້ອງໃບເຕີຍ ຄືບໍ່ປາກບໍ່ຕີງແທ້ມື້ນີ້ ເມື່ອຍບໍ່? ເຈັບແຂນບໍ່? ໝູ່ຕີບໍ່? ຮະ? ຫາແຕ່ເຫັນຮອຍຍິ້ມມື້ແລກພີ່ນ້ອງເອີຍ ມື້ວານນີ້ ມາມື້ນີ້ໜ້າບູດອີກແລ້ວພີ່ນ້ອງເອີຍເນາະ. ເຮັດຈັ່ງໃດຊິຊ່ອຍເດ້ພີ່ນ້ອງເອີຍເນາະ ບາດ ໄປໂຮງໝໍບໍ່? ໄປບໍ່ໂຮງໝໍ? ຮະ? ຈະໄປໂຮງໝໍຢູ່ບໍ່? ມາເນາະພີ່ນ້ອງເນາະ ມາພົບມາພໍ້ກັບຊ່ອງບານິວອີກແລ້ວພີ່ນ້ອງເອີຍເນາະ ຊ່ອງບານິວ Channel ພີ່ນ້ອງເອີຍເນາະ ມາພົບມາພໍ້ກັບບານິວພີ່ນ້ອງເອີຍເນາະ. ໃຜເດ້ຢູ່ທາງຫຼັງເນາະພີ່ນ້ອງເນາະ ຄືມານັ່ງໂສກເສົ້າເຫງົາໃຈແທ້ພີ່ນ້ອງເນາະ ມື້ນີ້. ເປັນຫຍັງອີ່ນາ ນ້ອງໃບເຕີຍ ຄືບໍ່ປາກບໍ່ຕີງແທ້ມື້ນີ້ ເມື່ອຍບໍ່? ເຈັບແຂນບໍ່? ໝູ່ຕີບໍ່? ຮະ? ພີ່ນ້ອງເອີຍເນາະ ເວົ້ານຳກໍບໍ່ເວົ້າເລີຍໄດ໋ພີ່ນ້ອງເອີຍ ບາດນີ້. ຫາແຕ່ເຫັນຮອຍຍິ້ມມື້ແລກພີ່ນ້ອງເອີຍ ມື້ວານນີ້ ມາມື້ນີ້ໜ້າບູດອີກແລ້ວພີ່ນ້ອງເອີຍເນາະ. ເຮັດຈັ່ງໃດ ບໍ່ເປັນຫຍັງ ຄືບໍ່ປາກ? ກິນຢູ່ບໍ່ຂະໜົມອ້າຍເອົາມານີ້? ກິນບໍ່? ຄືບໍ່ຍິ້ມບໍ່ຫົວເລີຍມື້ນີ້ ຮະ? ນຳພີ່ນ້ອງເນາະ ຖືກໝູ່ມາຫຍອກບໍ່ ຫຼືວ່າແນວໃດພີ່ນ້ອງເອີຍ? ບ່າວນິວກໍຖາມແລ້ວກີ້ນີ້ ກໍຄືວ່າບໍ່ປາກບໍ່ຕີງເນາະ ເປັນຈັ່ງໃດຊະ? ນັ້ນແຫຼະ ເອົາ ມາເດີ ຂໍກະທັກທາຍສະບາຍດີພໍ່ແມ່ພີ່ນ້ອງເດີເນາະ ໝົດທຸກຜູ້ທຸກຄົນພີ່ນ້ອງເອີຍເນາະ ທີ່ມາຮັບຊົມຄລິບບ່າວນິວພີ່ນ້ອງເອີຍເນາະ ຫຼືວ່າຜູ້ຫຼັກຜູ້ໃຫຍ່ ນອກໃນ ແລະ ຕ່າງປະເທດເນາະ ຖ້າມາຮັບຊົມຄລິບບ່າວນິວ ບ່າວນິວກໍຂໍກະທັກທາຍສະບາຍດີເດີພີ່ນ້ອງເດີເນາະ. ຍິນດີເຂົ້າສູ່ຊ່ອງບ່າວນິວ Channel ເດີພີ່ນ້ອງເດີເນາະ. ເປັນຫຍັງຈຸກເອິກອີກແລ້ວບໍ່? ເຈັບກະເພາະບໍ່? ຮະ? ຈຸກບໍ່? ຈຸກເອິກບໍ່? ຫຼືວ່າແນວໃດ? ຮະ? ຫັນໃຈຍາກບໍ່? ແລ້ວເນາະ ບາດນີ້ ເປັນຈັ່ງໃດ ກິນຢູ່ກິນຢາແລ້ວບໍ່? ເປັນຈັ່ງໃດຊະເນາະ? ໄປຖາມເພິ່ນນຳກັນເນາະພີ່ນ້ອງເນາະ ເປັນຈັ່ງໃດ? ເນາະພີ່ນ້ອງເນາະ ນ້ອງໃບເຕີຍເປັນຫຍັງເດ ຄືມາໂສກມາເສົ້າເນາະພີ່ນ້ອງເນາະ ມື້ນີ້ ເປັນຫຍັງນ້ອງ? ບໍ່ ຄືວ່າບໍ່ປາກບໍ່ຕີງມື້ນີ້? ຂະໜົມແມ່ມາໃຫ້ນີ້ ເປັນໃດເກາະ ຈຸກເອິກຄືເກົ່າບໍ່? ຮະ? ແໜ້ນເອິກບໍ່? ມັນເປັນຫຍັງຊະ? ຮະ? ເອົາເວົ້າຕິ ອ້າຍບໍ່ຮູ້ແນວຊິຊ່ອຍເດ້ ເປັນແນວນີ້ເນາະ. ເປັນແນວໃດ? ຈຸກເອິກບໍ່ ຫຼືແນວໃດ? ເຂົ້າອີ່ຫຼີເຂົ້າມາແລ້ວບໍ່? ມາເຫິງແລ້ວ. ເນາະ ເປັນໃດ ຈະເປັນຫຍັງ ຈະຄືບໍ່ປາກບໍ່ຕີງ ເປັນຫຍັງ? ບໍ່ ຈຸກເອິກບໍ່ ຫຼືວ່າແນວໃດ? ເປັນກະເພາະອີກບໍ່? ຫັນໃຈຍາກບໍ່? ຫັນໃຈຍາກ ແສບກະເພາະ ອອກຮ້ອນກະເພາະບໍ່? ໂອ້ຍ ເປັນຫຍັງເດພີ່ນ້ອງເນາະ ບາດນີ້ ເຂົາອີ່ຫຼີຮູ້ແລ້ວບໍ່ ເຈົ້າຫັນໃຈຍາກ? ບໍ່ຮູ້ຊ້ຳ. ອ້າວ ພີ່ນ້ອງເອີຍເນາະ ບາດນີ້ເຮັດຈັ່ງໃດ? ໄອລີມາກັບໃຜ? ໄອ້ຍາວບໍ່ ຫຼືໃຜ? ຮະ? ຄົນດຽວ. ມາຄົນດຽວ. ຕາຍປານນີ້ ບັດນີ້ຊິໂທຫາໃຜເນາະບາດນີ້ ພີ່ນ້ອງເອີຍ. ມັນກໍບໍ່ຮູ້ແນວຊິຊ່ອຍເດ້ພີ່ນ້ອງເອີຍເນາະ ບາດ ໄປໂຮງໝໍບໍ່? ໄປບໍ່ໂຮງໝໍ? ຮະ? ຈະໄປໂຮງໝໍຢູ່ບໍ່? ບໍ່ປາກເລີຍພີ່ນ້ອງເອີຍນຳ ບາດ ພີ່ນ້ອງເອີຍເນາະ ກໍບໍ່ຮູ້ແນວຊິຊ່ອຍແລ້ວພີ່ນ້ອງເອີຍເນາະ ຖາມຕົວໃດກໍບໍ່ຕອບພີ່ນ້ອງເອີຍເນາະ. ໄປບໍ່ໂຮງໝໍນ້ອງ? ຮະ? ຕາຍບາດນີ້ ບໍ່ມີສັນຍານຕອບຮັບພີ່ນ້ອງເອີຍເນາະ. ເຮັດແນວໃດສະບາດນີ້? ໂອ້ ຍັງຊິຊ່ອຍຄືກັນແຫຼະນຳ ບາດນີ້ກໍໄດ້ ບາດນີ້ພີ່ນ້ອງເອີຍ. ກິນເຂົ້າກິນນ້ຳແລ້ວບໍ່ນາງມື້ນີ້? ບໍ່ໄດ້ກິນອີກແລ້ວ. ໂອ້ຍ ຕາຍພີ່ນ້ອງເອີຍ ບາດນີ້. ພີ່ນ້ອງ ນັ່ງຜູ້ດຽວ. ຍັງເຮືອນຄືລັອກໄວ້ນາງ? ເຈົ້າບໍ່ລັອກໄວ້? ເພິ່ນລັອກເຮືອນແມ່ນພີ່ນ້ອງເອີຍເນາະ. ຝົນຫຍິບແລ້ວພີ່ນ້ອງບາດນີ້. ຝົນເລີ່ມຕົກແລ້ວພີ່ນ້ອງເອີຍເນາະ. ມາແຮງແລ້ວ. ເຈັບທ້ອງບໍ່ນາງ ຫຼືເປັນແນວໃດ? ເວົ້າສູ່ກັນຟັງ ເວົ້າສູ່ກັນຟັງກໍເຮີ້ຍເນາະ. ບໍ່ເວົ້າສູ່ກັນຟັງໄດ້ຊິຮູ້ເນາະ ພີ່ນ້ອງເອີຍເນາະ. ບໍ່ຮູ້ແນວຊິຊ່ອຍຄືກັນໄດ໋ເນາະ ບາດນີ້ກໍໄດ້. ມື້ນີ້ຂີ່ລົດມາເຫັນເພິ່ນນັ່ງງອຍຄອຍຢູ່ພີ່ນ້ອງເອີຍ. ເປັນຫຍັງເດ້ວະ ຄິດວ່າເພິ່ນຊິນັ່ງຄອຍຜູ້ບ່າວພີ່ນ້ອງເອີຍເນາະ. ບໍ່ແມ່ນຊະ ເພິ່ນເປັນຫຍັງ? ຂອງກິນຍັງຍັງຢູ່ບໍ່ນາງ? ໝີ່ເມີຍັງຢູ່ບໍ່? ຍັງຢູ່ ຍັງຢູ່. ບ່າວລີເຂົ້າມາເພິ່ນເອົາຫຍັງມາໃຫ້? ແຈ້ງຂ່າວດີບໍ່ ຫຼືແນວໃດ? ພີ່ນ້ອງເອີຍ ຝົນຕົກແລ້ວພີ່ນ້ອງເອີຍເນາະ. ພີ່ນ້ອງເນາະ ແໜ້ນເອິກບໍ່ນາງ ຫຼືວ່າແນວໃດ? ຄືວ່າຈຸກເອິກແມ່ນຢູ່ ຮະ? ບໍ່ ຮະ? ແໜ້ນເອິກ. ຈະເປັນກະເພາະ ຈະກິນແລ້ວ ຢາໂຕອ້າຍຊື້ມາໝົດແລ້ວ. ກິນໝົດແລ້ວ ກິນໝົດແລ້ວ. ກິນກໍບໍ່ລົງເລີຍບໍ່? ກິນກໍບໍ່ເຊົາ. ເອີຍ ພີ່ນ້ອງເອີຍເນາະ ບາດນີ້ເປັນຫຍັງເດ? ໄປຢູ່ບໍ່ ໂຮງໝໍ ໄປບໍ່? ພີ່ນ້ອງເອີຍເນາະ. ເຮັດຈັ່ງໃດເນາະບາດນີ້ພີ່ນ້ອງເອີຍ. ໄປຢູ່ບໍ່ ໂຮງໝໍ ບໍ່ໄປບໍ່? ຫຼືແນວໃດ? ເຈົ້າບໍ່ກິນເຂົ້າບໍ່ກິນນ້ຳເນາະ ມັນກໍເປັນໄປແລ້ວ. ເຮັດຈັ່ງໃດຊັ້ນນະ? ເຈົ້າບໍ່ປາກບໍ່ຕີງແນວນີ້ ບ່າວນິວກໍຊ່ອຍບໍ່ໄດ້ເດ້ເນາະພີ່ນ້ອງເນາະ. ເຮັດຫຍັງບໍ່ໄດ້ຄືກັນເດ້. ຝົນບໍ່ໄດ້ຮົ່ວບໍ່ໃນເຮືອນເຈົ້ານາງ? ບ່າວນິວເບິ່ງນ້ອງໃບເຕີຍນີ້ໜ້າຈະເຈັບກະເພາະພີ່ນ້ອງເອີຍເນາະ ບໍ່ເປັນແນວອື່ນດອກ ແບບບໍ່ກິນເຂົ້າບໍ່ກິນນ້ຳຫັ້ນນະພີ່ນ້ອງເອີຍເນາະ. ຢ້ານສະໄຕນັ້ນແຫຼະພີ່ນ້ອງເອີຍ. ແຕ່ກີ້ເຈົ້າກໍກິນເຂົ້າກິນນ້ຳປົກກະຕິບໍ່ແຕ່ກີ້? ຫາແຕ່ມາເປັນໄດ້ຈັກມື້ບໍ່ໄດ້ກິນເຂົ້າກິນນ້ຳ? ຫົກມື້ນີ້ບໍ່ໄດ້ກິນເຂົ້າເລີຍ ເມັດດຽວກໍບໍ່ໄດ້ກິນນີ້. ຂະໜົມນີ້ໄດ້ກິນຢູ່ບໍ່ ຂະໜົມ? ບໍ່ໄດ້ຮາກຕິ ກິນແລ້ວບໍ່ໄດ້ຮາກຕິ? ໄຄແນ່ແລ້ວຊະພີ່ນ້ອງເອີຍເນາະ. ແຕ່ມື້ນີ້ຈຸກເອິກມື້ນີ້ ມັນຄືແບບມີແນວມາຄາຢູ່ຄໍນີ້ບໍ່ ຫຼືວ່າແນວໃດ? ແຕ່ລະຊະພີ່ນ້ອງເນາະ ບໍ່ຮູ້ແນວຊິເຮັດແລ້ວ ແບບນີ້ກໍໄດ້ເນາະພີ່ນ້ອງເນາະ. ຮະ? ພີ່ນ້ອງເນາະ ເພິ່ນໄຫ້ບໍ່? ເພິ່ນຍ່າງບໍ່ໄດ້ບໍ່? 2 ປີປາຍພີ່ນ້ອງເອີຍ ເພິ່ນມາຂໍຄວາມຊ່ວຍເຫຼືອພີ່ນ້ອງເອີຍເນາະ. ລູກເພິ່ນອາຍຸ 2 ປີປາຍ ແຕ່ຍັງບໍ່ຍ່າງພີ່ນ້ອງເອີຍເນາະ. ເພິ່ນມາກີ້ນີ້ກໍໄດ້ ກໍນີ້ແຫຼະ ເປັນແມ່ໝໍຕິ່ງບໍ່? ແມ່ນບໍ່? ຮະ? ແມ່ໝໍຕິ່ງ. ແມ່ໝູ່ບ່າວນິວເອງພີ່ນ້ອງເອີຍເນາະ. ໝູ່ຕອນຍັງນ້ອຍພຸ້ນແຫຼະ ຢູ່ນຳກັນ ຮັກແພງກັນພີ່ນ້ອງເອີຍເນາະ. ເພິ່ນກໍເປັນຄົນທຸກຍາກແຕ່ໃດແຫຼະ ບັດນີ້ກໍໄດ້ມາເບິ່ງມາເຮືອນເພິ່ນກໍໄດ້ເນາະ. ດຽວນີ້ເພິ່ນຍັງນອນໃນກະຕູບນະຄືເກົ່າບໍ່? ກະຕູບອັນນັ້ນ ໂອ້ ຢູ່ແຕ່ຕອນບ່າວນິວຍັງນ້ອຍໆພຸ້ນພີ່ນ້ອງເອີຍເນາະ. ມາຫຼິ້ນນຳໝູ່ບ່າວນິວແຫຼະພີ່ນ້ອງເອີຍ. ບ່າວນິວກໍມາເນາະ ເພິ່ນມາຂໍຄວາມຊ່ວຍເຫຼືອພີ່ນ້ອງເອີຍ ມື້ກີ້ນີ້ກໍໄດ້. ລູກເພິ່ນອາຍຸ 2 ປີບໍ່ ເພິ່ນວ່າກີ້ນີ້? 2 ປີ. ແຕ່ຍັງຍ່າງບໍ່ໄດ້ເລີຍເນາະ. ເອົາ ດຽວໄວ້ກ່ອນ ດຽວຈັກໜ້ອຍບ່າວນິວເຂົ້າໄປພີ່ນ້ອງເອີຍເນາະ. ກໍບໍ່ມີຂອງຝາກຂອງຕ້ອນແລ້ວເນາະ ບໍ່ໄດ້ຊື້ເຂົ້າມາຊ້ຳ ພີ່ນ້ອງເອີຍເນາະ. ພີ່ນ້ອງເອີຍ ເຮັດຈັ່ງໃດສະບາດນີ້ ນ້ອງໃບເຕີຍບາດນີ້. ບໍ່ກິນເຂົ້າບໍ່ກິນນ້ຳ ຊ່ອຍບໍ່ໄດ້ແລ້ວເນາະ ແນວຕົວເອງບໍ່ກິນເນາະພີ່ນ້ອງເນາະ. ເຈົ້າບໍ່ກິນເຂົ້າບໍ່ກິນນ້ຳ ມັນກໍເປັນໄປແລ້ວພີ່ນ້ອງເອີຍເນາະ. ຫຼັກກະເພາະ ຢ້ານມັນກະເພາະຊອດນັ້ນແຫຼະພີ່ນ້ອງເອີຍເນາະ. ກະເພາະຊອດແລ້ວມັນຢາກປົວຍາກພີ່ນ້ອງເອີຍເນາະ. ເພື່ອໄປຫຍິບ ໂອ້ ຫຼາຍ ບ່າວນິວກໍບໍ່ຮູ້ດອກພີ່ນ້ອງເອີຍເນາະ. ໄດ້ຍິນແຕ່ເພິ່ນວ່າໂລກກະເພາະນີ້ຢາກປົວຍາກໜ້ອຍໜຶ່ງພີ່ນ້ອງເອີຍ. ພີ່ນ້ອງເອີຍ ຈັ່ງໃດກະ ອ່ະເນາະພີ່ນ້ອງເນາະ ມີແຕ່ວ່າມາຢ້ຽມມາຢາມນ້ອງເພິ່ນ ຖາມຫຍັງກໍຄືວ່າບໍ່ຢາກຕອບພີ່ນ້ອງເອີຍເນາະ. ຖາມຊິໄປໂຮງໝໍກໍວ່າບໍ່ຕອບພີ່ນ້ອງເອີຍ. ເປັນຈັ່ງໃດ ຍັງເຈັບແຮງຢູ່ບໍ່ດຽວນີ້? ເຈັບຄືເກົ່າ. ໄປບໍ່ແຫຼະໂຮງໝໍ? ເອົາເນາະພີ່ນ້ອງເນາະ ດຽວບ່າວນິວປຶກສາກັບເຂົາອ້າຍເພິ່ນກ່ອນເນາະ ວ່າຊິເປັນແນວໃດ ພານ້ອງເພິ່ນໄປກວດບໍ່ ຫຼືວ່າແນວໃດເນາະ. ແນມນ້ອງເພິ່ນດີກະໄປຢູ່ບໍ່ ໄປກວດຢູ່ໂຮງໝໍນັ້ນນີ້ຫະ? ຫຶ? ຕາຍ ບໍ່ມີສັນຍານຕອບຮັບພີ່ນ້ອງເອີຍເນາະ. ໂອ້ຍ ພີ່ນ້ອງເອີຍ ພີ່ນ້ອງເນາະ ເປັນຈັ່ງໃດ ແນວໃດ? ເນາະພີ່ນ້ອງເນາະ ນີ້ແຫຼະ ບັດນີ້ບ່າວນິວຊິພຸ້ນແຫຼະ ຊິຍ່າງເຂົ້າໄປເບິ່ງຂອງເຂດທີ່ເພິ່ນມາຂໍຄວາມຊ່ວຍເຫຼືອພີ່ນ້ອງເອີຍເນາະ ຫຼືວ່າແມ່ໝູ່ຂອງບ່າວນິວເນາະພີ່ນ້ອງເນາະ. ເພິ່ນກໍເປັນຄົນທຸກຍາກແຕ່ເຫິງແຫຼະພີ່ນ້ອງເອີຍເນາະ ວ່າຕາມທີ່ບ່າວນິວເຫັນມາພີ່ນ້ອງເອີຍເນາະ. ນີ້ແຫຼະ ບ່າວນິວຊິຕໍ່ໃສ່ຄລິບກັບນ້ອງ ຄລິບໃບເຕີຍນີ້ແຫຼະເນາະພີ່ນ້ອງເນາະ. ເປັນຈັ່ງໃດກໍໄດ້ ເພາະວ່ານ້ອງໃບເຕີຍເພິ່ນກໍນະ ບໍ່ປາກບໍ່ເວົ້າພີ່ນ້ອງເອີຍ ເພິ່ນຍັງເຈັບຢູ່ ຖາມໄປໂຮງໝໍກໍບໍ່ໄປພີ່ນ້ອງເອີຍ ເຮັດແນວໃດເນາະ. ມີແຕ່ອ້າຍຊິພຸ້ນເດີ ອ້າຍຊິຍ່າງໄປເບິ່ງເຂດພຸ້ນກ່ອນເດີ. ສຳບາຍດີພໍ່ແມ່ເພິ່ນແດ່ນະ. ອ່ະເນາະ ພີ່ນ້ອງເນາະ ບັດນີ້ກໍຊິໄດ້ຈົບຄລິບກ່ອນເດີພີ່ນ້ອງເດີເນາະ. ເປັນຈັ່ງໃດກໍຕິດຕາມນຳກັນພີ່ນ້ອງເອີຍ. ດຽວບ່າວນິວປຶກສາກັບເຂົາອ້າຍເພິ່ນກ່ອນວ່າຊິເຮັດແນວໃດກັບນ້ອງເພິ່ນເນາະພີ່ນ້ອງເນາະ. ຊິເອົານ້ອງເພິ່ນໄປກວດບໍ່ ຫຼືວ່າແນວໃດເນາະ ວ່າມີງົບມີຫຍັງແດ່ຫຼືບໍ່ເນາະພີ່ນ້ອງເນາະ. ໂດຍ ອ່ະ ສະບາຍດີ ແລະ ສະຫວັດດີເດີພີ່ນ້ອງເດີເນາະ.